ເນາະ. ຄືແບບລົມກັນຄຸຍກັນນີ້ບໍ່ໄດ້ໂທເອົາບໍ່ ສາວນ້ອງລະ? ຍັງ ມື້ວານນີ້ຫຍຸ້ງວຽກເບິດມື້ເລີຍ ບໍ່ໄດ້ຈັບໂທລະສັບ. ໂດຍ ສ່ວນໃຫຍ່ຄັນວ່າຄຸຍກັນມີແຕ່ແຊັດເອົາແມ່ນບໍ່? ໂດຍ. ໂອ້ ແບບໂທເຫັນໜ້າເຫັນຕາກັນນີ້ຍັງເນາະ. ເປີດພາບມາກໍພົບພໍ້ກັບຜູ້ສາວໂສດເນາະ. ໂດຍ ໂດຍ ສະບາຍດີເດີ. ສະບາຍດີທາງນ້ອງດຸ້ງເນາະ. ແມ່ນ. ພົບມາພໍ້ກັນລອບສອງເນາະນ້ອງລະ ຫຼັງຈາກວ່າມາຖ່າຍທຳເປີດໃຈເນາະ. ກິນເຂົ້າກິນນ້ຳຮຽບຮ້ອຍແລ້ວມື້ນີ້? ຍັງ. ເຂົ້າເຊົ້າຫັ້ນໃດ? ຍັງ. ຍັງ. ປ້າ ເປັນແນວໃດ? ບໍ່ຢາກ. ບໍ່ຢາກເພິ່ນວ່າ. ປົກກະຕິແຕ່ລະມື້ກໍແບບນີ້ບໍ່? ມັນເປັນທຳມະຊາດຂອງເພິ່ນ. ເອົາເປັນຕົວຢ່າງເດີສະເໝີເດີ. ເພິ່ນຊິນແລ້ວເພິ່ນວ່າ ກິນເຂົ້າມື້ລະຄາບພໍເພິ່ນວ່າ ຊ່ວງນີ້ເພິ່ນອາກາດໜາວແດ່ນະ. ໂດຍ. ຫຼັງຈາກເປີດໃຈມາໄດ້ຈັກມື້ນ້ອງລະ? ປະມານສອງສາມມື້ເລີຍເນາະ. ໂດຍ. ມີຜູ້ບ່າວທັກທາຍເຂົ້າມາຢູ່ບໍ່? ມີຢູ່. ໂອ້ ມີຢູ່ບໍ່? ຈັກຄົນນ້ອງລະ? ສອງຄົນ. ສອງຄົນ. ຜູ້ບ່າວທາງໃດ? ຈັກບໍ່ຮູ້. ບໍ່ໄດ້ຖາມ. ຍັງບໍ່ໄດ້ຖາມກັນຢູ່. ຖາມລືມ. ອໍ ແຕ່ວ່າເປັນຜູ້ບ່າວຄົນໄທບໍ່? ໂດຍ. ອໍ ແຕ່ເປັນຜູ້ບ່າວຄົນໄທ ແຕ່ບໍ່ຮູ້ເພິ່ນຢູ່ໃສ. ອໍ ເພິ່ນມີຄ່ອນຂ້າງອາຍຸຫຼາຍບໍ່? ກະເພິ່ນວ່າເພິ່ນອາຍຸຫຼາຍເພິ່ນວ່າ. ແຕ່ນ້ອງຖາມບໍ່ວ່າອາຍຸ? 50 ປາຍ. 50 ປາຍ. ສ່ວນຫຼາຍກະ FC ກະສ່ວນຫຼາຍເພິ່ນກະຊິມີອາຍຸປະມານ 40-50 ເປັນສ່ວນຫຼາຍເນາະ. ແຕ່ວ່າພໍຄຸຍໄດ້ບໍ່ ອາຍຸຫຼາຍສ່ຳນະ? ໄດ້. ອໍ ແຕ່ວ່າເພິ່ນກະທັກທາຍເຂົ້າມາຢູ່ບໍ່ຕອນນີ້? ທັງສອງຄົນເລີຍບໍ່? ໂດຍ. ອໍ ບາງຄົນກະນອນ. ອໍ ຕອນນີ້ເພິ່ນນອນ. ອໍ ຫຼືວ່າເຮັດວຽກຕ່າງປະເທດບໍ່ ສາວນ້ອຍ? ຈັ່ງວ່າເດີ FC ເຈົ້າບໍ່? ໜ້າຈະ ແມ່ນເນາະ. ໜ້າຈະແມ່ນ. ເພິ່ນອາດຊິ ບໍ່ໄດ້ຖາມເພິ່ນເນາະວ່າເພິ່ນຢູ່ໃສ. ອໍ ຫຼືເຮັດວຽກກາງຄືນກໍເປັນໄປໄດ້ເນາະ. ໂດຍ. ໃນຄົນດຽວສອງຄົນນີ້ຄຸຍນີ້ ມີຜູ້ໃດທີ່ວ່າຖືກໃຈຢູ່ບໍ່? ຍັງ. ຍັງບໍ່ມີ. ໜ້າຈະມີ. ໂອ້ ໜ້າຊິມີຢູ່. ມີລຸ້ນຢູ່ຊັ້ນເນາະສະເໝີ. ໃຫ້ເປັນໃຜເດ້ເນາະ. ເຫັນໜ້າເຫັນຕາເພິ່ນຢູ່ບໍ່? ຍັງ. ຍັງບໍ່ທັງສອງນະ. ຢາກເຫັນຢູ່ບໍ່ໜ້າຕາເພິ່ນ? ຢາກເຫັນ. ແຕ່ໃນໜ້າປົກນີ້ຊະບໍ່ມີບໍ່ນ້ອງລະ? ມີ ກໍແບບເພິ່ນຖ່າຍຮູບໄກ. ໂອ້ ມັນຈຳໜ້າບໍ່ໄດ້. ໂອ້ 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 ຖ່າຍໄກໂພດ ບໍ່ຖ່າຍໃກ້ເນາະ. ຄືແບບລົມກັນຄຸຍກັນນີ້ບໍ່ໄດ້ໂທເອົາບໍ່ ສາວນ້ອງລະ? ຍັງ ມື້ວານນີ້ຫຍຸ້ງວຽກເບິດມື້ເລີຍ ບໍ່ໄດ້ຈັບໂທລະສັບ. ໂດຍ. ສ່ວນໃຫຍ່ຄັນວ່າຄຸຍກັນມີແຕ່ແຊັດເອົາແມ່ນບໍ່? ໂດຍ. ໂອ້ ແບບໂທເຫັນໜ້າເຫັນຕາກັນນີ້ຍັງເນາະ. ຄືນ້ອງວ່າມີຄົນຖືກໃຈນີ້ ໜ້າຈະພໍມີຢູ່ແມ່ນບໍ່? ແຕ່ວ່າສອງຄົນນີ້ເນາະ ຖ້າເພິ່ນເບິ່ງຄລິບນີ້ນ້ອງລະ ເພິ່ນຂໍເປັນແຟນເລີຍເດ້ຊະ ຕົກລົງຢູ່ບໍ່? ໄດ້. ຄົນໃດ? ຄົນໜ້າມົນໆບໍ່? ນ້ອງຍັງບໍ່ຮູ້ເລີຍວ່າໜ້າມົນຈັກໜ້າກ້ຽງຈັກໜ້າຫຍັງ ໜ້າຍາວກໍຍັງບໍ່ຮູ້ເລີຍ. ໃສ່ໝວກໜ້າມົນໆຈັກໜ້ອຍບໍ່ນ້ອງລະ? ມີບໍ່? ບໍ່ຈື່ນະ. ບໍ່ຈື່ຊ້ຳ. ບໍ່ໄດ້ຕາມເຂົາເບິ່ງຮູບເພິ່ນນະ. ອໍ ລົມສອງຄົນບໍ່ຈື່ຮູບເບິດເທົ່ານັ້ນ ຈັກຊິວ່າຈັ່ງໃດ. ໂດຍ ຄືເອື້ອຍກໍໄດ້ສົ່ງທາງຕິດຕໍ່ນ້ອງໃຫ້ທາງອ້າຍເພິ່ນເນາະ. ໂດຍ. ແຕ່ເພິ່ນກໍວ່າໄດ້ທັກມາແລ້ວ ແຕ່ວ່ານານໆນ້ອງຊິຕອບເທື່ອໜຶ່ງເພິ່ນວ່າ. ແມ່ນ. ແຕ່ວ່າໃນການໂອ້ລົມກັນກະ ເພິ່ນກະຄືວ່າທາງນ້ອງກະຄຸຍດີຢູ່ເພິ່ນວ່າ. ຄືໃນກໍລະນີທີ່ວ່າມາໃນມື້ນີ້ກະຄືມາໃນຕາງໜ້າເພິ່ນນີ້ເນາະ ອາຍຸເພິ່ນກະຄ່ອນຂ້າງວ່າກະຫຼາຍແດ່ເນາະ. ຄືທາງນ້ອງນີ້ກະຊິຮັບເພິ່ນໄດ້ບໍ່? ໂດຍ ໄດ້. ຄືເພິ່ນຢາກແບບ ຢາກດູແລ ຢາກຮັບລ້ຽງແບບນີ້ຫັ້ນນະ ແຕ່ວ່າຕ້ອງເປັນຊູ້ເປັນແຟນກັນກ່ອນແບບນີ້ຫັ້ນນະນ້ອງລະ. ແຕ່ນ້ອງນີ້ຕ້ອງໃຊ້ເວລາດົນບໍ່? ປະມານຈັກເດືອນຈັກທິດຈັ່ງຊິຕົກລົງກັບເພິ່ນນີ້ນະ? ຖ້າເຂົາລົມດີກະເດືອນປາຍ ບໍ່ເທື່ອບໍ່ຮອດເດືອນ. ຂຶ້ນຢູ່ກັບການລົມຂອງເພິ່ນ. ໂດຍ. ໂອ້ ລົມດີ ແບບໃດນ້ອງລະ ສະບາຍດີ ກິນເຂົ້າກິນນ້ຳແລ້ວແບບນີ້ບໍ່ ຫຼືວ່າຮັກເລີນ້ອງດຸ້ງ ອີ່ຫຍັງແບບນີ້ບໍ່ ທຳນອງໃດ ຫຼືວ່າໂທຫາຕະຫຼອດແບບນີ້ບໍ່? ໂທຫາຕະຫຼອດກໍໄດ້ຢູ່ ແຕ່ວ່າກໍຊິບໍ່ມີເວລາ ຢ້ານຄາວຽກ. ໂດຍ ກໍຄືໃນການລົມດີນີ້ກໍຄືແບບທຳນອງວ່າເປັນຜູ້ໃຫຍ່ເນາະ ການເວົ້າການຈາຂອງເພິ່ນຄືໃຫ້ກຽດເຮົາເນາະ ອອກທຳນອງນີ້ແມ່ນບໍ່? ຖ້າເກີດວ່າແບບເຮົາບອກວ່າບໍ່ວ່າງເດີ ກໍໂທມາແຊັດມາຫຍັງ ຄືໃນມຸມມອງຂອງນ້ອງນີ້ວ່າຈຸກຈິກໂພດເນາະ. ແຕ່ວ່າເຮົານີ້ວ່າໂທໃນແຊັດຖືວ່າບໍ່ຜ່ານເນາະ. ແຊັດປະໄວ້ ນ້ອງມາອ່ານມາຕອບໄດ້ຢູ່ ແຕ່ຖ້າວ່າເຂົາໂທນຳໆໆນີ້ ອັນນີ້ກໍບໍ່ໄຫວຄືກັນ. ໂດຍ ຖືວ່າບໍ່ໂອເຄເນາະ. ໂດຍ ຄືມີສອງຄົນ ນອກຈາກສອງຄົນນີ້ກໍຄືບໍ່ມີໃຜທັກມາແມ່ນບໍ່? ບໍ່ມີໃຜທັກມາເລີຍເນາະ. ຂະໜາດສອງຄົນຄືທາງນ້ອງກໍຍັງບໍ່ຄ່ອຍມີເວລາລົມເນາະ. ຖ້າໃນກໍລະນີທີ່ວ່າທາງມື້ນີ້ກໍຖືວ່າທາງທີມງານກໍໄດ້ມາສຳພາດເນາະ. ຫຼັງຈາກນີ້ອາດຈະມີຫຼາຍຄົນ ກໍຄືທາງນ້ອງນີ້ ຈັ່ງໃດຊິພໍແບບແບ່ງເວລາໂອ້ລົມນຳເພິ່ນໄດ້ຢູ່ບໍ່? ໜ້າຈະໄດ້. ໜ້າຈະໄດ້ຢູ່ບໍ່? ນ້ອງຍັງເຮັດວຽກຢູ່ບໍ່ປັດຈຸບັນນີ້? ບໍ່ໄດ້ເຮັດແລ້ວ. ບໍ່ໄດ້ເຮັດແລ້ວເນາະ. ອ້າຍເພິ່ນເອົາຄົນງານມາແລ້ວ ກໍເລີຍບໍ່ໄດ້ໄປ. ສະແດງວ່າພໍມີເວລາຢູ່ເນາະ. ໂອ້ ຄືແບບວ່ານອກຈາກເອົາລູກແລ້ວກໍຄືຊິວ່າງຕອນລູກນອນບໍ່? ກໍຄືລູກນ້ອງກໍຍັງກິນນົມຢູ່ເດ້ເນາະ. ແຕ່ຖ້າເກີດວ່ານ້ອງບໍ່ໄດ້ໄປເຮັດວຽກແລ້ວນີ້ ຊິເອົາເງິນໃສຊັ້ນວ່າມາຊື້ນົມ? ຂາຍຜັກ. ຂາຍຜັກ. ຄືຢູ່ໄຮ່ຢູ່ນາ ປູກຜັກຂາຍບໍ່? ໂດຍ. ໂອ້ ຂາຍແຕ່ລະເທື່ອໄດ້ເທື່ອຈັກແສນນ້ອງລະ? ຍັງບໍ່ທັນໄດ້ຂາຍ. ໂອ້ ຍັງບໍ່ທັນໄດ້ຂາຍເທື່ອ. ຜັກສຳລັບເລີຍ. ເປັນຂອງນ້ອງຜູ້ດຽວບໍ່ ຫຼືວ່າຂອງຄອບຄົວ? ຂອງພໍ່ຂອງແມ່. ເຮັດນຳກັນ. ເຮັດນຳກັນ ຊ່ອຍກັນ. ໂດຍ ຄືນ້ອງລຸ້ງອອກມາເປີດໃຈແລ້ວກໍຜ່ານໂຊຊຽວ ແບບວ່າຫຼາຍໆຄົນເພິ່ນກໍຕ້ອງເຫັນເນາະ. ແລະຄືແບບນ້ອງພ້ອມສ້າງຄອບຄົວໃນປີນີ້ເລີຍບໍ່? ພ້ອມເລີຍເນາະ. ໂອ້ ອ່ະ ລອງເວົ້າມາເບິ່ງວ່າເພິ່ນຕ້ອງເຮັດຫຍັງແດ່ ນ້ອງຈັ່ງຊິຕັດສິນໃຈສ້າງກັບເພິ່ນ. ນ້ອງກໍບໍ່ຮູ້ຄືກັນ. ບໍ່ຮູ້ຊ້ຳ. ອ່ະ ນ້ອງ ສົມມຸດເນາະ ນ້ອງຊິເອົາຄົນໃດຄົນໜຶ່ງມາເຮັດລູກເຮັດຜົວນີ້ເນາະ ຢາກໃຫ້ເພິ່ນເປັນແບບໃດ? ນິໄສໃຈຄໍຂອງເພິ່ນ ແລ້ວກະແບບຖານະຂອງເພິ່ນ ອີ່ຫຍັງແບບນີ້ຫັ້ນນະ ຄິດໄວ້ຢູ່ບໍ່ວ່າ ຕ້ອງແບບເອົາຄົນທີ່ວ່າມີວຽກມີງານ ພໍຊິເບິ່ງແຍງເຮົາໄດ້? ມີວຽກມີງານກໍໄດ້ ມີວຽກມີງານກໍຈັກຊິເອົາເງິນໄປໃສມາລ້ຽງກັນ ກໍຈັກຊິສ້າງຊິຫາແນວໃດ. ໂດຍ ຂໍຄົນທີ່ວ່າມີໜ້າທີ່ການງານທີ່ໝັ້ນຄົງເນາະ. ໂດຍ. ສ່ວນໃຫຍ່ໜຸ່ມໆເພິ່ນກໍຄືຊິມີຢູ່ແລ້ວເນາະ ສະເໝີເນາະ ໜ້າທີ່ການງານຂອງເພິ່ນນີ້ນະ. ແມ່ນ. ຄືທາງນ້ອງກໍຖືວ່າພ້ອມເຕັມຮ້ອຍເນາະ ໃນປີນີ້ເນາະ ຖ້າວ່າເຈີຄົນທີ່ແບບວ່ານ້ອງນີ້ຄິດວ່າແມ່ນແຫຼະເນາະ. ຄືມື້ນີ້ມາເຈີກັນກໍຍັງບໍ່ທັນໄດ້ກິນເຂົ້າເຊົ້າຊ້ຳ ເຂົ້າທ່ຽງນີ້ຊິກິນຢູ່ບໍ່ ເຂົ້າທ່ຽງນີ້? ໜ້າຈະໄດ້ກິນ. ຄັນບໍ່ກິນນີ້ຕາຍເນາະ ແບບວ່າແບບນ້ອງບໍ່ກິນແບບນີ້ກໍບໍ່ໄດ້ເຈັບທ້ອງເຈັບຫຍັງບໍ່ນ້ອງ? ຢ້ານວ່າກະເພາະຂຶ້ນ. ກໍມີເຈັບຢູ່. ໂອ້ ເຮັດແນວໃດບັດນີ້ ກິນຢາບໍ່? ກິນຢາ. ໂອ້ ປ່ຽນຈາກກິນຢາມາກິນເຂົ້າເຊົ້າທ່ຽງແລງນີ້ບໍ່ໄດ້ບໍ່? ອາຫານບໍ່ຢາກ. ນ້ອງມັກກິນຫຍັງຊັ້ນລະ? ລ້ຽງງ່າຍຢູ່ດອກຊະເນາະ. ຄ່າໃຊ້ຈ່າຍຂອງນ້ອງລວມແຕ່ລະເດືອນນີ້ນະ ເດືອນໜຶ່ງນີ້ນ້ອງໃຊ້ເບິດປະມານເທົ່າໃດ? ລວມແຕ່ຕົວເອງບໍ່ ຫຼືລວມ ລວມກັບລູກນີ້ນະ? ປະມານ 2-3 ລ້ານ. 2-3 ລ້ານ ຄືນ້ອງແລ້ວກະລູກເນາະ. ໂດຍ. ໂອ້ 2-3 ລ້ານນະ ຕີໃສ່ 3 ລ້ານຊະເນາະ. ປະມານເດືອນລະ 5,000 ເນາະ ສະເໝີ. ໂອ້ 5-6,000. ໂດຍ ຈະຢູ່ປະມານນີ້ເນາະ. ຖ້າເກີດວ່າມີຜູ້ບ່າວສະເໜີຂໍ ຍື່ນຫຍັງ ຂໍສະເໜີມາໃຫ້ເນາະ ຊິດູແລເດືອນລະ 5,000 6,000 ນ້ອງຊິໂອເຄຢູ່ບໍ່? ເປັນແຟນກັບເພິ່ນໄດ໋ ໄດ້ບໍ່ເດືອນສ່ຳນີ້? ຄືນ້ອງກໍເຄີຍຖືກຜູ້ບ່າວຕົວະຕົ້ມມາຢູ່ບໍ່? ເຄີຍ. ເຄີຍ. ຜູ້ບ່າວທາງໃດ? ຜູ້ບ່າວໄທ. ຜູ້ບ່າວໄທ. ໂອ້ ບໍ່ວ່ານ້ອງຫຼ້າ ຜູ້ຈົບຜູ້ງາມປານນີ້ກະເຄີຍຖືກຜູ້ບ່າວໄທຕົວະຕົ້ມ. ລຸ້ນດຽວໃດ ລຸ້ນໃດນ້ອງຫຼ້າ? ເພິ່ນກໍປະມານ 50 ນີ້ແຫຼະ. 50 ກວ່າ. ອາຍຸຫຼາຍຢູ່ເນາະ. ໂອ້ ເພິ່ນຕົວະເລື່ອງຫຍັງນ້ອງຫຼ້າ? ເຄື່ອງໃຊ້. ເຄື່ອງໃຊ້. ແບບ ໂອ້ ເຄື່ອງໃຊ້ໄຟຟ້າແຫຼະ ຕູ້ຊັກຜ້າ. ຕູ້ຊັກຜ້າ. ແບບໃດ? ເພິ່ນຊື້ໃຫ້? ເພິ່ນເວົ້າເພິ່ນຊິຊື້ໃຫ້ ແຕ່ວ່າເພິ່ນວ່າເພິ່ນເວົ້າກັບພວກບໍລິສັດແລ້ວແລ້ວ. ມັນມີແຕ່ວ່າໃຫ້ນ້ອງເຊັນຮັບເລີຍ. ແຕ່ວ່ານ້ອງວ່າບໍ່ເອົາ. ໂດຍ. ເຂົາວ່າຊິເອົາໃຫ້ແບບນີ້ ອ້າຍເອົາເງິນມາແລ້ວກໍໄປຊື້ເອົາກໍດີກວ່າ ແບບບໍ່ຕ້ອງມາດາວ ຫຼືວ່ານັດໝາຍອີ່ຫຍັງກັນຫັ້ນນະ. ໂດຍ ຄືໃຫ້ທາງບໍລິສັດເພິ່ນມາສົ່ງບໍ? ໂອ້ ແລ້ວເພິ່ນກໍມາສົ່ງຄັກແນ່ບໍ່ນ້ອງຫຼ້າ? ມາສົ່ງ ຈົນຮອດຕອນແລງແລ້ວ 5 ໂມງ 6 ໂມງເພິ່ນມາຮອດ. ໂດຍ. ເລີຍແບບເພິ່ນເອົາລົງຕິດຕັ້ງໃນມື້ນັ້ນເລີຍ ແບບວ່າທາງບໍລິສັດເພິ່ນກໍວ່າ ບໍ່ຕ້ອງຍາກວ່າ ເລື່ອງນີ້ບໍ່ຍາກບໍ່ຫຍຸ້ງກັບນ້ອງ. ມີອ້າຍເພິ່ນ ເພິ່ນຊິມາຊ່ອຍ. ໂດຍ. ເພິ່ນຊິຈ່າຍເງິນເອງ ເພາະວ່າເອົາເບີເອົາອີ່ຫຍັງກັນໄວ້ແລ້ວ ເພິ່ນວ່າຊີ້. ແຕ່ວ່າຮອດມື້ນັດໝາຍແລ້ວ ພວກບໍລິສັດກໍໂທມາຫານ້ອງ ວ່າເພິ່ນຊິເຂົ້າມາເອົາເງິນວ່າ. ຊິເຂົ້າມາເອົາເງິນຈັ່ງໃດ? ນ້ອງກໍວ່າ ຄືວ່າສຸເຈົ້າເວົ້າວ່ານັດໝາຍກັນແລ້ວ ເປັນຫຍັງຄືຈັ່ງຊິມາຫານ້ອງຢູ່? ໂດຍ. ຄືວ່າພາກັນຈ່າຍແລ້ວຫັ້ນນະ. ແລ້ວເພິ່ນວ່າແນວໃດຊະ? ເພິ່ນກໍວ່າຕິດຕໍ່ບໍ່ໄດ້. ໂອ້ ຕິດຕໍ່ອ້າຍຄົນນັ້ນບໍ່ໄດ້. ໂອ້ ລາຄາເທົ່າໃດ? ໝື່ນປາຍ. ໝື່ນປາຍ. ແຕ່ກໍແປກທາງບໍລິສັດເນາະ. ປົກກະຕິນີ້ເຮົາຕ້ອງມີຄົນທາງພີ້ຢືນຢັນຄັກແນ່ ເນາະ. ແຕ່ເຮົາໃຫ້ຄຳໝັ້ນສັນຍາວ່າເຮົາຊິຈ່າຍ ຖ້າວ່າໃນຜູ້ຊາຍຄົນນັ້ນເຂົາບໍ່ຈ່າຍແລ້ວເນາະ ເຮົາຈະໃຫ້ເຄື່ອງຂອງມາແມ່ນບໍ່? ແຕ່ນີ້ຄືທາງນີ້ຄືແບບວ່າບໍ່ຮູ້ອີ່ຫຍັງ ແຕ່ເຊື່ອຝ່າຍນັ້ນຢ່າງດຽວຫັ້ນນະ ກໍຍັງໃຫ້ເອົາເຄື່ອງລົງມາໄດ້ ກໍບໍ່ເຂົ້າໃຈຄືກັນເນາະ. ໂດຍ. ບໍລິສັດຢູ່ລາວນີ້? ຢູ່ຝັ່ງມຸກດາຫານ. ອ້າວ ຢູ່ມຸກດາຫານພຸ້ນບໍ? ໂອ້ ປ້າ ເພິ່ນກໍມາຮອດພີ້. ເນາະ. ຖືວ່າເກັ່ງ ເນາະ ແຕ່ວ່າ ເພາະວ່າເພິ່ນມີສອງສາຂາ ສາຂາໜຶ່ງຢູ່ໃນສະຫວັນເຮົານີ້. ໂດຍ ໂດຍ ແລ້ວເມື່ອເພິ່ນແບບໂທມາຊິເຂົ້າມາເອົາເງິນນຳນ້ອງ ເຮັດແນວໃດຊະບັດນີ້? ນ້ອງກໍວ່າບໍ່ມີ. ກະພໍດີພໍ່ເພິ່ນຢູ່ ນ້ອງກໍວ່າ ກະນ້ອງກໍນັດໄປເດືອນໃໝ່ວ່າ ເດືອນນັ້ນເດືອນນີ້ໄດ້ບໍ່ ຂໍໄປເຮັດງານກ່ອນ. ເຂົາກໍວ່າໄດ້. ແຕ່ເຂົາເອົາໝູໄປກ່ອນ. ໂອ້ ເອົາໝູໄປກ່ອນ. ໝູກໍຕ້ອງເລີຍ ໝູກໍບໍ່ມາຈົບຊີວິດແບບນີ້ ບໍ່ຮູ້ເລື່ອງຊາດເປັນ. ຕົວນ້ອຍຕົວໃຫຍ່ເພິ່ນເອົາໄປນຳ? ໂຕໃຫຍ່ເດ້. ຕົວໃຫຍ່. ຕະຫຼົກແທ້. ເພິ່ນວ່າຂາຍເປັນເງິນນີ້ເທົ່າໃດ? ເຮົາວ່າຊ່ວງນັ້ນກໍຊິໄດ້ຢູ່ປະມານ 6-7 ພັນ. ໂອ້ ຈຶ່ງພໍເພິ່ນຈຶ່ງເອົາ. ໝູໃນຄອກກໍໄດ້ໄປຊ້ຳ. ໂອ້ ວ່າເສຍເງິນ. ເພິ່ນເອົາໝູໄປແທນບໍ? ໂດຍ. ໂອ້. ໝູໃຫ້ໄດ້ໄປຍ້ອນ. ແຕ່ວ່າຕອນນັ້ນນ້ອງກໍບໍ່ໄດ້ລົມກັບອ້າຍເພິ່ນບໍ່ຊະ? ບໍ່ໄດ້ລົມ. ນັບຈາກມື້ນັ້ນກະນ້ອງກະຂຶ້ນໄປເຮັດງານຢູ່ປາກຊັນ. ເຮັດງານໄດ້ ແຕ່ວ່າມັນບໍ່ພໍນະ. ໂດຍ ເພາະວ່າເຖົ້າແກ່ເຂົາໄດ້ຫັກຄ່ານັ້ນຄ່ານີ້ ເດືອນແລກ. ໂດຍ ກະບໍ່ພໍ ກະມາຫາອີ່ພໍ່ ມາຫາອີ່ພໍ່ເດືອນໜຶ່ງສອງສາມເທື່ອມາຫາ. ແລະອີ່ພໍ່ວ່າ ຂ້ອຍບໍ່ມັກຍາກ ເຈົ້າຢາກໄດ້ຫຍັງໃນນີ້ ເຈົ້າເວົ້າມາໂລດ ລາວວ່າ. ລາວກໍວ່າ ຂ້ອຍຢາກໄດ້ງົວ ງົວແມ່ກໍບໍ່ເອົາ ເອົາງົວເຖີກ. ເພິ່ນຮູ້ມັນເປັນລາຄາເນາະ ບໍ່ ເພິ່ນກໍມາຄັດເອົາອີກເນາະ. ງົວເຖີກໂຕບັກໃຫຍ່ ງາມກໍງາມ. ສະຫຼຸບເພິ່ນເອົາງົວໄປອີກ ງົວກັບໝູໃຫ້ເພິ່ນນະ. ຈະມາແຕ່ງເມຍເນາະ. ມັນກວ່າແລ້ວເນາະ ຄັນຊື້ເຂົາຂາຍເປັນເງິນກໍຄືຊິໄດ້ກວ່າແລ້ວເນາະ. ຄ່າເຄື່ອງຊັກຜ້າ. ແມ່ນຢູ່. ໂອ້ ຄືທາງພໍ່ແມ່ນ້ອງກໍບໍ່ມັກຍາກແດ່ເນາະ. ໂອ້ ກໍເລີຍເອົາງົວໃຫ້ເພິ່ນຊະ ແລ້ວກໍຈົບເລີຍແມ່ນບໍ່? ໂດຍ. ໂອ້. ໂດຍ ວ່າເພິ່ນກໍສ້າງເຮັດເນາະນ້ອງຫຼາເນາະ ກໍຖືວ່າເປັນບົດຮຽນເນາະ. ໂດຍ. ຖ້າເກີດວ່າໃນຮອບນີ້ມີໜຸ່ມໆທີ່ຊື້ສິ່ງຊື້ຂອງໃຫ້ ແນະນຳເປັນຝາກເງິນມາເນາະ ຖ້າວ່າຢາກໃຫ້ເຮົາອາຍດີເນາະ. ໂດຍ. ແມ່ນຢູ່. ຖືວ່າກະອຶ້ງໄປເຕີບໜຶ່ງເນາະ. ເນາະ. ບໍ່ຄິດບໍ່ຝັນວ່ານ້ອງກະຊິເຈີເຫດການແບບນີ້. ແມ່ນໆ. ກະມີແຕ່ວ່າມາເປີດໃຈຮອບນີ້ກະໃຫ້ພົບພໍ້ຄົນດີໆເນາະນ້ອງຫຼາເນາະ. ໃຫ້ຄິດສິ່ງໃດກະໃຫ້ໄດ້ສິ່ງນັ້ນເນາະ. ໃຫ້ມີຄົນດີໆເຂົ້າມາດູແລນ້ອງ ໃນອະນາຄົດຊິໄດ້ເພິ່ງພາອາໄສເພິ່ນໄດ້ເນາະ. ໂດຍ ສະເໝີມີຫຍັງຊິຖາມນ້ອງເພິ່ນບໍ່? ໂດຍ ກໍໂອເຄເນາະ ມື້ນີ້ກໍຖືວ່າເຮົາກໍມາອັບເດດເນາະ ຫຼັງຈາກຖ່າຍຄລິບເປີດໃຈ ກໍມີຄົນລົມຢູ່ສອງຄົນເນາະນ້ອງລະ. ໂດຍ. ແຕ່ວ່າຍັງມີໂອກາດຢູ່ ແຕ່ວ່າໜຸ່ມໆນີ້ມີຢູ່ເນາະ. ໂດຍ. ທາງເຮົາກໍຊິໄດ້ແຈກທາງຕິດຕໍ່ຄືເກົ່າເນາະ ເນາະສະເໝີເນາະ. ໂດຍ. ຖ້າເກີດວ່າມີໜຸ່ມໆເພິ່ນຢາກໂອ້ຢາກລົມນຳນ້ອງລຸ້ງ. ໂດຍ ເອົາໄວ້ພົບພໍ້ກັນໃນຄລິບໜ້າເດີນ້ອງເດີ. ໂດຍ. ໂດຍ ສະບາຍດີ. ສະບາຍດີ.